ອັນນີ້ໝູປ່າເນາະ. ອັນນີ້ໝູປ່າ ທຸກຄົນ ກໍເອົາໝູປ່າແລ້ວກໍຊິໄປສົ່ງໃຫ້ຫວຽດ ເຫັນບໍ່? ໂອ້ຍ ຂ້ອຍກໍບໍ່ກ້າໄປເດີທຸກຄົນເດີ. ນີ້ທຸກຄົນເບິ່ງສະພາບ ຮ້ອນເລີຍເນາະ. ທຸກຄົນ ຕອນນີ້ຂ້ອຍກະຊິໄດ້ເດີນທາງທຸກຄົນ ແຕ່ວ່ານ້ຳຫຼາຍ ນ້ຳຫ້ວຍຈຸໂລຍນີ້ມັນຫຼາຍ ມັນຂຶ້ນຫຼາຍທຸກຄົນ ເພາະວ່າຜູ້ໃດກະຄາຢູ່ໃນນີ້ແຫຼະທຸກຄົນ ເຫັນບໍ່? ຈຸດນີ້ຄືຈຸດທີ່ວ່າຄ້າງຄາຫຼາຍໆໝູ່ບ້ານພີ່ນ້ອງ. ນີ້ ເອົາ ຂ້າມໄດ້ບໍ່? ນີ້ທຸກຄົນ ອັນນີ້ໝູ່ປ່າເນາະ. ອັນນີ້ໝູ່ປ່າທຸກຄົນ ກໍເອົາໝູ່ປ່າແລ້ວກໍຊິໄປສົ່ງໃຫ້ຫວຽດ. ຕອນນີ້ນ້ຳກໍຫຼາຍພຸ້ນ ທາງນັ້ນກໍລໍຖ້າ ເຮົາໄດ້ຊ່ອຍກັນທຸກຄົນເອີຍ. ໄປເລີຍ ເທບໍ່? ເອົາ ທຸກຄົນ ເຫັນບໍ່? ໂອ້ຍ ຂ້ອຍກໍບໍ່ກ້າໄປເດີທຸກຄົນເດີ. ໂອ້ ປ້າ ຜູ້ໃດບໍ່ໄດ້ແຮງນີ້ແລ້ວເລີຍທຸກຄົນເອີຍ. ເວລາເຂົາເຈົ້າຍ່າງ ເຂົາເຈົ້າຕ້ອງຍົກຕີນລົງ ລົງ. ໂອ້ ພີ່ນ້ອງເອີຍ ອັນນີ້ແຫຼະອັນຕະລາຍທຸກຄົນ ໃນໝູ່ບ້ານວົງຫຼາຍໆ ໝູ່ບ້ານວົງ ແລ້ວກໍໝູ່ບ້ານສະວຶ ໝູ່ບ້ານຕະລິງ ສາມໝູ່ບ້ານນີ້ ມັນກະຄ່ອນຂ້າງຍາກທຸກຄົນ ຄັນເວລາຍາມຝົນຕົກນີ້ນະ. ໂອ້ ພີ່ນ້ອງ ເຂົາເຈົ້າຫາມໝູປ່າປະມານ 70 ໂລ ໄປໃສກໍລຳບາກຍາມຝົນທຸກຄົນເອີຍ. ຖ້າຜູ້ໃດຢາກມາທ່ຽວ ມາຢ້ຽມຢາມສາວໆເຂດນີ້ກໍຄືລຳບາກເລີຍທຸກຄົນເອີຍ ໄປບໍ່ໄດ້ຍາມນີ້ນະ. ຖ້າວ່າຍາມຮອດເດືອນ 8 ເດືອນ 9 ເດືອນ 10 ກໍໄປໄດ້ຢູ່ທຸກຄົນເອີຍ ມັນເບິດລະດູຍາມຝົນແລ້ວ. ນ້ຳກໍຂຸ່ນໆ ພີ່ນ້ອງ ໂອ້ຍ ຕາຢ້ານຫຼາຍ. ເດີນກໍສະໄລຢວນນັ້ນລະ ສະໄລຢວນນະ ສະໄລຢວນເດີ ແງ່ນເລີ່ມເລີຍ ເອົາ ຈະໄປແງ່ນເລີຍ. ນີ້ທຸກຄົນເບິ່ງສະພາບ ເຮີ້ຍ ໂຍນແຍ່ຢອກຈະດັບ. ເຕະໆ ຢອກ. ໃສ່ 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 ໃສ່. ເພື່ອຊິໄປໄດ້ທຸກຄົນເອີຍ ບໍ່ແມ່ນເລື່ອງງ່າຍເລີຍ. ໄປທະເລເກາະ. ເອົາ ທຸກຄົນເບິ່ງຕອນຂ້າມນ້ຳພີ່ນ້ອງ. ໂອ້ຍ ລຳບາກ ໂຄດລຳບາກເລີຍ. ໂອ້ ພີ່ນ້ອງເອີຍ ລຳບາກຂະໜາດເລີຍ. ໂອ້ຍ ພໍແຮງ. ລົດນັ້ນກະ ລົດນີ້ແຫຼະກະຕິ. ເອົາ ຂ້າມຄືເກົ່າທຸກຄົນ ລຳບາກແຮງ ສຸດຍອດ. ເພິ່ນຢາກຮູ້ໄປລະ. ຕົງກາງເລີຍ ແຕ່ໃນຕະໝ່ອມ ໃຫ້ດອນລະ ເນົາລະ ໄປໃໝ່ລະ. ນັ້ນລະ ເອີຍ ຕອກຕານະ. ແຊງ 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 ແຊງດຽວ. ໄປເລີຍ ໄປ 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 ກໍຄຽງຈູລະ ຈູນີ້ກໍຄຽງລະ. ໄປ ມັນເດີນໄງ ເດີນ ເດີນ ກອບຍາວເລີຍ ຈົນໝົດເລີຍລະກອບນະ. ບໍ່ຄັນ 50 ໄດ໋ ເບິ່ງນະທຸກຄົນ. ກໍຄືເມຍຂອງນ້ອງເພິ່ນນະ ເພິ່ນຂ້າມບໍ່ໄດ້ ແຕ່ວ່າເປັນຜູ້ຍິງພີ່ນ້ອງ ເປັນຜູ້ຊາຍນະຂ້າມໄດ້ຢູ່ ຜູ້ຍິງນະແລ້ວໂລດ ເພາະວ່ານ້ຳມັນແຫ້ງ ສ່ຳພຽງແອວແຫຼະ. ດຽວເຕີເລີໆ ເຕີເລີໆ. ໄປກາງເນາະ ຫົວເບົາດອກຫົວໂຕ ເຈັດຈື່ລົດນີ້. ຕອນນີ້ກໍເລາະຍ່າງບັນຍາກາດຕອນທ່ຽງໆ ພີ່ນ້ອງ ໃນໝູ່ບ້ານ. ປ້າ ຜູ້ເຂົາເຈົ້າລ້ຽງຄວາຍພີ່ນ້ອງ ຜູ້ທາງນັ້ນເອົາຄວາຍມາລ້ຽງ ມາປ່ອຍຍາມເວັນ ທ່ຽງໆ ຫຼັງຈາກມາລ້ຽງມາແຕ່ປ່າແລ້ວພີ່ນ້ອງເອີຍ. ນີ້ຄືງົວ ງົວໃນໝູ່ບ້ານເຂົາເຈົ້າ ງົວແຖວນີ້ໜ້າຈະບໍ່ໄດ້ປ່ອຍຢູ່ປ່າທຸກຄົນນະ ເຂົາເຈົ້າບໍ່ລ້ຽງຢູ່ປ່າ ແລະເບິ່ງລັກສະນະແບບນີ້ນະ ເຂົາເຈົ້າປ່ອຍຕາມບ້ານເລີຍນີ້. ແຕ່ວ່າດິນໃຜດິນມັນ ເຂົາເຈົ້າກໍເຮັດຮົ້ວ ເພື່ອບໍ່ໃຫ້ສັດເຂົ້ານະ ແຕ່ວ່າຜູ້ທີ່ວ່າຈະເປັນເຈົ້າຂອງງົວນີ້ກໍບໍ່ໄດ້ລ້ຽງຊ້ຳທຸກຄົນ. ເຂົາເຈົ້າປ່ອຍພຸ້ນ ທາງນັ້ນກໍທາງເຮືອນສາວນິງກໍຄືກັນ. ວິຖີຊີວິດຍາມທ່ຽງໆ ພີ່ນ້ອງເອີຍ ບັນຍາກາດໃນໝູ່ບ້ານ ເຮືອນຊານບ້ານຊ່ອງກະຍັງເປັນແບບດັ້ງເດີມພີ່ນ້ອງ. ນີ້ ໂອ້ ງົວກະຫຼາຍສົມຄວນພີ່ນ້ອງໃນໝູ່ບ້ານນີ້ ແຕ່ວ່າໝູ່ບ້ານທີ່ວ່າຫຼາຍ ງົວຫຼາຍທີ່ສຸດກໍຄືຈະເປັນໝູ່ບ້ານພຸນໝາກໝີ່ພີ່ນ້ອງ. ງົວຍາມນີ້ມີແຕ່ຕຸ້ຍໆເດ້ ໂຕຕຸ້ຍໆເລີຍພີ່ນ້ອງ. ນີ້ເປັນເຮືອນຊານຂອງສາວໜິງ ເຮືອນຊານຂອງສາວໜິງເດີທຸກຄົນ ເປັນເຮືອນຊານທີ່ວ່ານ້ອຍໆ ປະມານຢູ່ສີ່ເສົາ ຄວາມນ້ອຍຈັກນ້ອຍຈັກໃຫຍ່ແລ້ວທຸກຄົນເອີຍ ສີ່ເສົາ. ປາ ທຸກຄົນເອີຍ ອັນນີ້ຄືໜໍ່ໄມ້ທີ່ອີ່ແມ່ສາວໜິງໄດ້ທຸກຄົນ ເປັນໜໍ່ໄມ້ໄລ່ເດີທຸກຄົນເອີຍ. ນີ້ ເປີ ທຸກຄົນ ເອົາໄປແກງນີ້ແຊບໆເລີຍພີ່ນ້ອງ. ນີ້ ມີແຕ່ໜໍ່ຂາວໆ ພີ່ນ້ອງ ເຫັນບໍ່ນີ້ ເຂົາເຈົ້າຂຸດເອົາຢູ່ໃນດິນໄດ໋. ໜໍ່ໄມ້ໄລ່ພີ່ນ້ອງ ຮອດລະດູຍາມໜໍ່ໄມ້ໄລ່ແລ້ວ. ເຂົ້າມາເຮືອນຊານສາວໜິງ ສາວນາງພີ່ນ້ອງ ນ້ອງກໍໜຶ້ງເຂົ້າເດີທຸກຄົນເດີ. ສະບາຍດີເດີສາວນາງ ມື້ນີ້ເຈົ້າໜຶ້ງເຂົ້າເນາະ ຖືກເຈົ້າໜຶ້ງເຂົ້າມື້ນີ້. ສາວໜິງເອື້ອຍເຈົ້າໄປໃສ? ໂອ້ ເອົານ້ອງຢູ່ພຸ້ນຫວາ? ເອົາ ທຸກຄົນ ມື້ນີ້ນ້ອງກະແບ່ງໜ້າທີ່ກັນໄປພີ່ນ້ອງ. ນ້ອງກໍໜຶ້ງເຂົ້າພີ່ນ້ອງ ນ້ອງກໍໜຶ້ງເຂົ້າ ເປັນເຮືອນຊານເລັກໆນ້ອຍໆ ທຸກຄົນເອີຍ. ກາງຄືນນະເຈົ້ານອນຢູ່ໃສນາງ? ນອນຢູ່ເຮືອນໝູ່. ໂອ້ ຢູ່ເຮືອນເຈົ້າກໍນອນບໍ່ໄດ້ເນາະ ນອນບໍ່ໄດ້ກໍເລີຍໄປນອນເຮືອນໝູ່ເດີພີ່ນ້ອງເດີ. ເພາະວ່າເຮືອນເພິ່ນນ້ອຍອີ່ຫຼີ. ນີ້ເບິ່ງ ກະສ່ຳນີ້ແຫຼະທຸກຄົນ ເຮືອນຂອງນ້ອງ ເປັນເຮືອນທີ່ວ່ານ້ອຍໆ ຢູ່ກັນກະປະມານຢູ່ຫ້າຫົກຄົນເນາະ ໃນເຮືອນເຈົ້າ. ນີ້ ໂອ້ ມານັ້ນຮ້ອນ ມັນໜາວ ຫຼືວ່າແມ່ນຮ້ອນ? ໜຶ້ງດົນແລ້ວບໍ່ເຂົ້ານະ? ດົນບໍ່? ຫາກະໜຶ້ງບໍ່? ຫາກະໜຶ້ງເນາະ. ເອົາ ທຸກຄົນເອີຍ ມື້ນີ້ກະຊິອັບເດດສາວນາງພີ່ນ້ອງ. ສາວນາງກະອາຍຸກະຍັງນ້ອຍ ແຕ່ວ່າບໍ່ໄດ້ເຂົ້າໂຮງຮຽນເນາະ. 14 ປີບໍ່ນາງ? 14 ປີ. ສາວໜິງກະ 17 18 ປີແຫຼະ ໜ້າຈະໄດ້ຢູ່ສ່ຳນັ້ນທຸກຄົນ. ອັບເດດໃຫ້ FC ທຸກຄົນໄດ້ຮັບຊົມນຳກັນທຸກຄົນ ວິຖີຊີວິດສາວລາວ. ເຮົາກະມາອັບເດດຕະຫຼອດທຸກຄົນ ຖ້າແບບວ່າມີເວລາວ່າງພີ່ນ້ອງເອີຍ. ເຈົ້າບໍ່ໄດ້ເຂົ້າໂຮງຮຽນ ແຕ່ເວົ້າເປັນພາສາລາວເນາະນາງເນາະ. ຮຽນນຳໃຜຄືວ່າເວົ້າພາສາລາວເປັນແທ້? ເຈົ້າຮຽນນຳໃຜ? ບໍ່ໄດ້ຮຽນ. ອໍ ຫຼືວ່າຮຽນນຳໂທລະສັບບໍ່? ບໍ່ໄດ້ຮຽນເລີຍ. ເກັ່ງ ຖ້າວ່າຮຽນ ນ້ອງຮຽນນີ້ເກັ່ງເດ້ທຸກຄົນເອີຍ. ຂະໜາດບໍ່ໄດ້ຮຽນໜັງສືເວົ້າເປັນ ເວົ້າສຸພາບພ້ອມໄດ໋. ແມ່ເຈົ້າໄປໄຮ່ບໍ່? ລາວໄປຫຍັງ? ໄປເກັບໝາກແຕງ. ໂອ້ ພີ່ນ້ອງເອີຍ ແມ່ເພິ່ນໃຈດີແທ້ ໄປເກັບໝາກແຕງ. ນີ້ພີ່ນ້ອງ ເຫັນບໍ່? ເວລາເຂົາເຈົ້າດັງໄຟນີ້ທຸກຄົນເອີຍ ໄຟມັນຈະອັ່ງໄວ້ເທົ່ານີ້ ເຫັນບໍ່? ນີ້ທຸກຄົນ ຄວາມຫຍຸ້ງຍາກພີ່ນ້ອງໃນການດັງໄຟກໍຄືຂອງເຮືອນສາວໜິງ ເຮືອນຄົວຂອງນ້ອງບໍ່ມີ ແຕ່ວ່າດັງໄຟຈຸດນີ້ມັນກໍດຳໝົດເລີຍທຸກຄົນເອີຍ ເຫັນບໍ່? ດຳເບິດແປ້ນນີ້ທຸກຄົນ ແປ້ນຫຍັງກໍດຳເບິດ. ສ່ວນນີ້ກໍຄືແບບວ່າແດດ ບໍ່ມີແດດ ເຂົາເຈົ້າກໍຕາກໝາກເຜັດຢູ່ແຖວນີ້ທຸກຄົນ ເຫັນບໍ່? ນີ້ແຖວນີ້ແຫຼະ ນີ້ຕາກເຂົ້າ ຫຼືວ່າຕາກໝາກເຜັດຢູ່ແຖວນີ້ແຫຼະພີ່ນ້ອງ. ນີ້ໜຶ້ງເຂົ້າ ໂອ້ ມາກະສອງໂຕ ທະຫານສາວໜິງສາວນາງນີ້. ຕອນນີ້ນ້ອງຊິຊ່ວຍເຂົ້າແລ້ວເດີທຸກຄົນເດີ. ນີ້ ກ່ອນຊິຊ່ວຍກໍຕ້ອງເອົາມາຫໍ່ເນາະ ເອົາອີ່ຫຍັງເກາະ ເອົາກະເປົາມາຫໍ່ເດີທຸກຄົນ ຢ່າມັນຕິດ ຢ່າມັນຕິດກະໂຕກ. ກະໂຕກອັນນີ້ຄືກະໂຕກແບບໂບລານເດີທຸກຄົນ ເຫັນບໍ່? ມັນກໍເປັນລວດລາຍທີ່ເຂົາເຈົ້າເຮັດມາພີ່ນ້ອງ ກໍຄືຫຼາຍປີແລ້ວ ເປັນ 10 ປີແລ້ວພີ່ນ້ອງ ກະໂຕກນີ້ນະ. ມາແລ້ວຕອນນີ້ ຮ້ອນເລີຍເນາະ. ສາວນາງເດີທຸກຄົນ ເປັນນ້ອງສາວຂອງສາວໜິງ. ຖ້າເອື້ອຍເຈົ້າບໍ່ຢູ່ເຮືອນກໍເຈົ້າເນາະ ເປັນຜູ້ເຮັດວຽກເນາະ. ນ້ອງອາຍຸ 14 ປີທຸກຄົນ ແຕ່ວ່າໂຕໃຫຍ່ ຢາກສ່ຳເອື້ອຍແຫຼະ ແຕ່ວ່າໂຕນ້ອງນ້ອຍໆ ຈ່ອຍໆ ພີ່ນ້ອງ ຂະຫຍັນ ຂະຫຍັນກວ່າເອື້ອຍອີກ. ຖ້າບໍ່ມີອາຫານກິນ ນ້ອງກະມາຫາໄດ້ພີ່ນ້ອງ ນ້ອງກໍໄປຫາໜໍ່ໄມ້. ນີ້ພັດລົມຂອງນ້ອງ ຝາໝໍ້ເລີຍ. ຕ້ອງໄດ້ຫວີເດີທຸກຄົນເອີຍ ເວລາຊອຍເຂົ້າ. ຫຼາຍເນາະ ຕອນແລງເນາະ ເຂົ້າເຈົ້າເນາະ. ຕອນແລງນີ້ນ້ອງມາຫຼາຍເດີທຸກຄົນເດີ. ເບິດບໍ່ ຊິເຈົ້າກິນຊ່ຳນີ້ນະ? ບໍ່ໝົດ. ເຂົ້າເຢັນແດ່. ໂດຍງຽດກໍຄືເຂົ້າເຢັນເດີທຸກຄົນ. ໂດຍງຽດກໍຄືເຂົ້າເຢັນ. ຕອນນີ້ໃຫ້ FC ທຸກຄົນຮັບຊົມສາວນາງທຸກຄົນ. ເປັນນ້ອງສາວຂອງສາວນິງ. ຫຼາຍໆ FC ຢາກເຫັນສາວນາງແບບ ຖ່າຍແບບໃກ້ໆຈັ່ງຊີ້ທຸກຄົນ. ຕອນນີ້ກໍມາຖ່າຍໃຫ້ FC ທຸກຄົນໄດ້ຮັບຊົມແລ້ວ. ສອງຕິບເນາະ ຕິບເຂົ້າເຈົ້າອັນນີ້ທຸກຄົນ. ຕົວນັ້ນຕິບໃຫຍ່ ແລ້ວກໍຕົວນີ້ຕິບນ້ອຍ. ນ້ອງປົນກັນໄດ້ບໍ່ກັບເຂົ້າເຢັນນະ? ປົນເລີຍບໍ່? ກໍຕິງແກນຫຍັບນະ. ແຖວເຢືອງກໍໄນ ໃນເກາະເຈນີຍານີ້ ນີ້ເນາະ ເຈນີຍາກວາເທັດ. ໃສ່ຕິບໃຫຍ່ເລີຍເນາະ. ອັນນີ້ເອົາປະເບິ່ງຈານແທ້. ເອົາຕິບດຽວເລີຍພີ່ນ້ອງ ເອົາຕິບໃຫຍ່ເລີຍ ພໍດີເລີຍເນາະ. ຮຽບຮ້ອຍ. ຕອນນີ້ຮຽບຮ້ອຍແລ້ວພີ່ນ້ອງ ເຮັດໜ້າທີ່ຂອງນ້ອງຮຽບຮ້ອຍແລ້ວ. ຍັງຊິແກງໜໍ່ໄມ້ບໍ່ ຈະນຳບໍ່? ແກງໜໍ່ໄມ້ ຫາສາວນິງບໍ່ແກງໜໍ່ໄມ້? ຝີມືສາວນິງແກງໜໍ່ໄມ້. ນີ້ຮຽບຮ້ອຍ ວິຖີຊາວລາວພີ່ນ້ອງ ໜຶ້ງເຂົ້າເປົ່າໄຟຍາມແລງໆ. ເອົາ ເຮັດດີໆ ໄດ້ຕົກເດ້. ຮຽບຮ້ອຍເນາະ ສາວນາງເນາະ. ເອົາ ທຸກຄົນ ຕອນນີ້ນ້ອງກໍໄປຖອກນ້ຳຖິ້ມ. ໂອ້ ມາທາງນີ້ພັດເຫັນເອື້ອຍແກະໜໍ່ໄມ້ ແກະໝາກແຕງ. ປ້າ ໝາກແຕງຄືໄດ້ຫຼາຍແທ້ຊະນີ້. ນີ້ທຸກຄົນ ໝາກແຕງມີແຕ່ໂຕໃຫຍ່ໆ ພີ່ນ້ອງ. ສາລີພ້ອມບໍ່? ອັນນີ້ສາລີບໍ່? ພາສາເຈົ້າເອີ້ນວ່າຈັ່ງໃດນີ້? ສາລີ. ສາລີຄືກັນບໍ່? ແຕ່ໂຕນີ້ຕ່າງເນາະ ແຕງນີ້ຕ່າງເນາະ. ບໍ່ມີໝາກນ້ອຍ ໆ. ເຈົ້າຈະມັກໝາກນ້ອຍໆ. ແຊບບໍ່ໝາກນ້ອຍໆນະ? ຮະ? ໂດຍ. ໝາກນ້ອຍໆນະແຊບ ນ້ອງວ່າ. ໂຕໃຫຍ່ລະບໍ່ແຊບ ມັນແກ່ໂພດ. ໂອ້ ໝາກແຕງອັນນີ້ຄົດເນາະ. ເປັນຈັ່ງໃດ? ມັນເນົ່າແລ້ວ. ໂອ້ຍ ເລືອກກໍເລືອກຄົນເນົ່າໆ ເລືອກຕົວເນົ່າໆ ພີ່ນ້ອງ. ແລ້ວສາວນິງເລືອກຄູ່ບ່າວໄວ້ນັ້ນແຫຼະ ຈັກໜ້ອຍ. ນີ້ພີ່ນ້ອງ ນ້ອງກໍຊິລ້າງໝາກແຕງເດ້. ໝາກແຕງສ່ຳນີ້ນ້ອງວ່າແຊບໆ ພີ່ນ້ອງ ແຊບໆ ສ່ຳນີ້. ແຕ່ວ່າອັນນີ້ມັນແບບວ່າແມງໄມ້ກໍຈະກັດ ແລ້ວກໍມັນກໍຄົດເລີຍ. ໝາກແຕງໄຮ່ເດີທຸກຄົນເດີ. ເອື້ອຍໄປແລ້ວທຸກຄົນ ສາວນິງໄປແລ້ວ ໃຫ້ສາວນາງມາລ້າງຕໍ່. ປ້າ ໂຕນີ້ງາມເນາະ ໂຕນີ້ງາມເລີຍເດີທຸກຄົນເດີ. ໂອ້ ເປັນຕາຢາກຫຼາຍ. ໝາກແຕງໄຮ່ ໝາກແຕງບ້ານເຮົາເດີພີ່ນ້ອງ. ໝາກແຕງແບບນີ້ຫາຊື້ຢູ່ໃສບໍ່ໄດ້ ນອກຈາກ ແຖວຊົນນະບົດບ້ານເຮົາ. ລ້າງກະໂຕກເນາະສາວນາງເນາະ ລ້າງກະໂຕກແລ້ວກໍຊິປາດໝາກແຕງພີ່ນ້ອງ. ຕອນນີ້ກິນໝາກແຕງເຮືອນເນາະທຸກຄົນເດ້ ແລ້ວກໍແຈ່ວຂີງມາພ້ອມນີ້. ໝາກແຕງແບບບ້ານໆເຮົາເດີທຸກຄົນເດີ ໝາກແຕງໄຮ່ ໝາກແຕງໄຮ່ສາວນິງປູກປີນີ້ແຫຼະເນາະ ແຊບເດີທຸກຄົນເດີ ມາກິນນຳກັນ. ກອບໆ ພີ່ນ້ອງເອີຍ. ເມັດມັນຫຍາບ. ຫຍາບບໍ່? ມັນແກ່ແລ້ວເມັດມັນຫຍາບ. ມັນແກ່ແລ້ວໃນມັນຫຍາບ ມັນເມັດ ໃນມັນແກ່. ຄືຢາກເບິ່ງໃນໂທລະສັບ ຢາກນີ້ນະ. ໄຟຟ້າບໍ່ມາຫວາ? ໄຟຟ້າບໍ່ມາເນາະ 2 ມື້ແລ້ວບໍ່ມີແບັດ ບໍ່ມີແບັດໂທລະສັບ ພີ່ນ້ອງເອີຍ. ດັບເລີຍໂທລະສັບຂ້ອຍ. ດັບມາເລີຍ. ບໍ່ມີ ບໍ່ມີຈັກຂີດເລີຍ. ທຸກຄົນເລີຍ ເອົາມາໄຟອີກມາໃສ່. ສາວວັນຍັງ 1 ຂີດ. ສາວວັນຍັງ 1 ຂີດ. 1%. ຂ້ອຍຍັງ 35 ຍັງ 30 ພີ່ນ້ອງ. ນີ້ເຫັນບໍ່ ແບັດໂທລະສັບ ເພາະວ່າໄຟດັບ 2 ມື້ ຄັນດັບອີກຕອນແລງມື້ທີ 3 ແລ້ວເນາະ ແລ້ວເລີຍ. ບາງຄົນກໍຊິເຂົ້າໂຮງສີກໍບໍ່ມີເຂົ້າຊິກິນເດ້ທຸກຄົນເດ້ ຕ້ອງໄດ້ຕຳເອົາເດ້. ເຂົ້າໂຮງສີເຂົ້າບໍ່ໄດ້ ໄຟຟ້າບໍ່ມາ ໄຟຟ້າບໍ່ມາ ແຕ່ວ່າແດດມາພີ່ນ້ອງມື້ນີ້ ແດດ ຕອນແລງໆ ແລ້ວແດດເລີ່ມມາແລ້ວ ແຕ່ໄຟຟ້າບໍ່ມາ 2-3 ມື້ແລ້ວ. ໂຕນີ້ບໍ່ ເຈົ້າວ່າເຈົ້າມັກນະເນາະ ໂຕອ່ອນໂຕນີ້ເນາະ ໂຕຄົດໆ ແບບນີ້ເຈົ້າມັກເນາະ. ບໍ່ອ່ອນ ໂຕມັນ ທຸກຄົນ ນ້ອງວ່າມັກໂຕອ່ອນ ແຕ່ວ່າໂຕນີ້ມັນເປັນຄົດໆ ແມງໄມ້ກັດ ຫຼືວ່າຖືກໄມ້ຕອນມັນກຳລັງໃຫຍ່ພີ່ນ້ອງ. ໂຕນີ້ຄືໂຕອ່ອນ ມັນແຊບ ມັນນຸ້ມເວລາເຮົາກິນ. ໂອ້ ທຸກຄົນ ເຜັດຂະໜາດເລີຍ. ເອົາໄປ.